ເບິ່ງທາງທໍລະຫົດຂະໜາດ. ບໍ່ຄິດວ່ານະຄອນຫຼວງຊິມີບ່ອນແບບນີ້ເຮີ້ຍ ໂພດວ່າ ຊັ້ນກໍພາກັນຊິໄດ້ມາ ຊັ້ນກໍວ່າເຊໂນບ້ານນອກ ແລ້ວກໍບ້ານນອກຄືກັນເຮີ້ຍ. ສອດໄປໂພນສົມບູນເດີບັດນີ້ເດີ. ຢູ່ກັນຈັກຄົນນີ້? ໝາກເຫັບຕົກໃສ່. ເມຍໄປໃສແລ້ວ? ເມຍໄປເຊັນເອົາເຄື່ອງເຂົາຊ່ວຍເຫຼືອ. ໂອ້ ມີຄົນເຂົ້າມາຊ່ອຍຫຼືຍັງ? ຊ່ອຍເຄື່ອງເນີ ຊ່ອຍເຄື່ອງ ແບບງ່າຍຊິລອງຊ່ອຍເບິ່ງ. ໂດຍ ຍັງບໍ່ໄດ້ຊ່ອຍເງິນຊ່ອຍຄຳຫຍັງເລີຍ? ຊ່ອຍຢູ່ ບາງຄົນຊ່ອຍ. ຊ່ອຍຫຼາຍໆປານໃດແຫຼະ? ມີແຕ່ໝ່ອງລ້ານໜຶ່ງລ້ານປາຍ. ແຫຼະ ມາແບ່ງກັນແມ້. ໝາກເຫັບຕົກຕຶງນີ້. ອໍ ໝາກເຫັບຕົກຕຶງນີ້ ມຶງຕາລະໂປເລີຍ ໝາກເຫັບຕົກຕຶງ. ໜ່ວຍໃຫຍ່ໆ ໝາກເຫັບນັ້ນນະ. ໂອ້ ເປັນຄິວແຕກເນາະ. ເຄີຍເຫັນຈັກເທື່ອ ໝາກເຫັບແຕ່ເກີດ ຂໍໂທດ. ມາຈາກຮ້ານຄຳພໍໃຈເດີ ຈາກສະຫວັນນະເຂດພຸ້ນແຫຼະ ໝວດເຮົາກະຊິມາມອບເງິນຊ່ວຍເຫຼືອສຳລັບຄອບຄົວອ້າຍ. ດຽວເຮົາມອບເງິນຊ່ວຍເຫຼືອໃຫ້ເນາະ ຈຳນວນ 5 ລ້ານ. ພໍບໍ່ 5 ລ້ານນີ້? ດຽວພໍບໍ່ພໍກໍມີເທົ່ານີ້ແຫຼະ ຢາກໄດ້ຫຼາຍກວ່ານີ້ກໍບໍ່ໄດ້ແລ້ວ. ນ້ອງເພິ່ນມີໄປກັນຢູ່ວຽງຈັນ. ອໍ ແມ່ນບໍ່? ໂດຍໆ ອ່ະ ເລີຍ ອັນນີ້ເລີຍແມ່ນບໍ່? ແມ່ນແລ້ວ. ເຂົາແບບສັດເລີຍບໍ່? ໂອ້ຍ ບ້ານຫຼັງໃຫຍ່ ຫຍັງລາວ ແກໄປກໍໄດ້ອຶ່ງເດີ. ຫຼາຍຄົນ ໄອ້ນ້ອງທະຫານເພິ່ນມາຊ່ອຍ ທັງມ້າງເຮືອນ ມ້າງຫຍັງ ແລ້ວກະປຸກໃໝ່ໃຫ້ເຮືອນຫຼັງນ້ອຍໆ ໝູ່ເຈົ້າເອີຍ ເພິ່ນມາຢູ່ບ່ອນນີ້ພຸ້ນ ຫ່າງໄກສອກຫຼີກ ບໍ່ໄດ້ມີຮອດທາງເຂົ້າ ເປັນຫ້ອມເປັນຫຍັງໝົດເລີຍ. ປ້າ ເບິ່ງນີ້ນີ້ ເບິ່ງແຂນລາວຊ້ຳໝົດເລີຍ. ມາກ່ອນເຮົາກຳປັ້ນນີ້ ມາເຮັດນີ້. ອໍ ເບິ່ງນີ້ນີ້ ໜຶ່ງ ສອງ ສາມ ຫົວແຕກເລີຍ. ຊ້ຳເບິດ ແມ່ກໍຍັງຊ້ຳ. ໃສ່ແມ່ນະ ແມ່ກະໂດນນີ້ ໃສ່ນີ້. ນີ້ເບິ່ງຫຼັງລາວນີ້ ຂຽວໝົດເລີຍ. ລົງຫຼາຍເລີຍແຖວນີ້ເນາະ. ຕູ້ຢູ່ກັບໃຜ? ຢູ່ຄົນດຽວລາວແຫຼະ. ໂອ້ ຫຼານກໍຢູ່ເຮືອນໜຶ່ງຕ່າງຫາກ. ເອົາບໍ່ ເຮົາມາຢູ່ນຳ ເອົາບໍ່ ເຮົາມາຢູ່ນຳ. ບໍ່ ຂໍຢູ່ນຳກໍບໍ່ໄດ້ ໂພດວ່າ ມັນບໍ່ເປັນບ່ອນຢູ່. ເອົາມາຊາຕິນາ ດຽວເຮົາເອົາເງິນໃຫ້ພໍ່ຕູ້. ພໍ່ຕູ້ຊື່ຫຍັງເກາະ? ຊື່ຕູ້ຜາ ສີສະອາດ. ເປັນຕາແພງເນາະ. ມາຈາກຂອງເດີ ໃຫ້ຈະເລີນໜ້າທີ່ການງານ. ໂດຍ ຜູ້ທາງເຈົ້າຂ້າ ທາງມັນເຈົ້າຂ້າ ທາງທາງເຈົ້າຂ້າ. ໂດຍ. ທຸກຄົນເຫັນແລ້ວກໍແບບສຸດຊຶ້ງເນາະ ເຈ້ນາງລາວກະໃຫ້ແທ້ໆເນາະ 5 ລ້ານກີບເນາະທຸກຄົນ ແບບລາວກໍໄປແຈກດ້ວຍຕົວເອງນີ້ແຫຼະເນາະ ເປັນບຸກຄົນທີ່ສັງຄົມຄວນເອົາແບບຢ່າງເນາະທຸກຄົນ. ເຫັນປະຊາຊົນໄດ້ຮັບຄວາມເດືອດຮ້ອນ ລາວກໍໄປຊ່ອຍເນາະ ລາວໃຫ້ດ້ວຍຕົວເອງເລີຍເນາະ ບໍ່ມີການໂກງໃດໆທັງສິ້ນເກີດຂຶ້ນເນາະທຸກຄົນເນາະ. ເຫັນແລ້ວກໍ ໂອ້ ດີໃຈເນາະ ເຫັນຄົນລາວເຮົາຊ່ອຍກັນແບບນີ້ຫັ້ນນະທຸກຄົນ. ກະເຫັນແລ້ວ ໂອ້ ເຮືອນແຕ່ລະຄົນນີ້ກະຖືວ່າໜັກໜາສາຫັດແຮງ. ດີໃຈເນາະທີ່ເຫັນຄົນລາວເຮົາຊ່ອຍເຫຼືອກັນເນາະທຸກຄົນ. ແຕ່ວ່າກະມີທາງການບໍ ຫຼືວ່າອີ່ຫຍັງຕ່າງໆ ທີ່ໄດ້ຮັບເງິນບໍລິຈາກເນາະ ແຕ່ບໍ່ເຫັນເອົາມາໃຫ້ປະຊາຊົນນີ້ ອັນນີ້ກະຢາກໃຫ້ເບິ່ງເນາະ ເພາະວ່າຢາກໃຫ້ດ້ວຍມືຂອງຕົວເອງເນາະ ບໍ່ຢາກໃຫ້ຝາກໃຜໃດໆທັງສິ້ນ ຖ້າບໍ່ຈຳເປັນເນາະ. ເອົາມາໃຫ້ດ້ວຍຕົວເອງ ຄືເຈ້ນາງເລີຍທຸກຄົນ ລາວເຮັດໄດ້ເນາະ. ຄືມັນເປັນການປິດຊ່ອງໂຫວ່ ແລ້ວຫາບໍ່ໃຫ້ຄົນອື່ນນີ້ມາໂກງ ມາເອົາເງິນສ່ວນຕ່າງໆ ທີ່ເຂົາຄົນອື່ນບໍລິຈາກມານີ້ນະເນາະ ບໍ່ໃຫ້ມັນມີການໂກງກັນເກີດຂຶ້ນເນາະ ໃຫ້ມັນເຫັນເລີຍເນາະ ຖ່າຍຄລິບວິດີໂອ ຖ່າຍຮູບໄວ້ເລີຍເນາະວ່າໃຫ້ແທ້ໃຫ້ຈິງ ແລ້ວກໍຕ້ອງໃຫ້ມັນທົ່ວເນາະ ບໍ່ແມ່ນວ່າເຮືອນນັ້ນໄດ້ ເຮືອນນີ້ບໍ່ໄດ້ເນາະທຸກຄົນ. ຄວາມຈິງເຮົາບໍ່ຮູ້ດອກເນາະວ່າເຮືອນໃດນັ້ນ ເຂົາລຳບາກສ່ຳໃດເນາະ ເຮົາຕ້ອງໄປຖາມໄປຫາເຂົາເນາະ. ບາງທີເຮົາອາດຊິເຫັນວ່າ ເອີ ເຮືອນນີ້ ອັນ ຫຼັງຄາບໍ່ໄດ້ມີຫຍັງເນາະ ອາດຊິເປ່ເພເລັກໆນ້ອຍໆ ແຕ່ເຮົາຕ້ອງໄປເບິ່ງເຂົາກ່ອນເນາະ ວ່າເຂົາລຳບາກແທ້ບໍ່ ຫຼືວ່າເຮົາເຫັນແຕ່ພາຍນອກວ່າເຮືອນບໍ່ໄດ້ເພ ແຕ່ວ່າທີ່ຈິງແລ້ວຊັບສິນອີ່ຫຍັງຂ້າງໃນເຂົາກໍເສຍຫາຍຄືກັນ. ອັນນີ້ເຮົາກໍຕ້ອງໄປເບິ່ງເນາະ ໃຫ້ຕາມຄວາມເໝາະສົມເນາະ. ເຈ້ນາງ 5 ລ້ານກີບລາວໃຫ້ນີ້ ໃຫ້ແບບ ໂອ້ ຫຼາຍເດ້ທຸກຄົນເນາະ. ຕ້ອງຂໍຂອບໃຈເນາະ ຂໍຂອບໃຈເຈ້ນາງແທນຄົນລາວ ແທນທຸກໆຄົນເນາະ ທີ່ໄດ້ຮັບເງິນຈາກເຈ້ນາງເນາະ ຂອບໃຈ.